ສະບາຍດີເພື່ອນໆ ຈາກອາລີຟາມເນາະ. ມື້ນີ້ອາລີຟາມກໍມາສົ່ງຕູ້ຟັກໄຂ່ກັບຄອກອະນຸບານເຈົ້າເນາະ. ຕູ້ຟັກໄຂ່ເປັນເກດ A ເຕັມສະເປັກ 528 ໜ່ວຍເດີເຈົ້າເດີ. ຖັງພົ່ນໝອກຈະໄດ້ສອງອັນ ເປັນຖັງເດີເຈົ້າເດີ ບໍ່ແມ່ນຫົວພົ່ນແບບຈຸ່ມ. ສຳລັບພັດລົມເຮົາໃຊ້ເປັນພັດລົມຮາຕາລິເດີ ໃຊ້ງານທົນທານຫຼາຍເພື່ອນໆ. ເວລາຊື້ໄປຫາຍຫ່ວງເລີຍເຈົ້າ ເລື່ອງອັນນັ້ນພັດລົມນີ້ເຈົ້າເນາະ. ສ່ວນຖັງພົ່ນໝອກນີ້ຈະໃຊ້ງານມັນຄັກເຈົ້າ ມັນແຮງ ພົ່ນໄດ້ດີກວ່າ ແລ້ວກະທົນທານກວ່າຫົວພົ່ນແບບຈຸ່ມເຈົ້າ. ໃນສ່ວນຕໍ່ມາກໍຈະເປັນແບບຕູ້ອະນຸບານໄກ່ເຈົ້າເນາະ. ສຳລັບການຟັກອອກມາເມື່ອອະນຸບານແລ້ວເຈົ້າເນາະ ຂໍ້ເສຍຂອງອະນຸບານທົ່ວໄປນີ້ມັນມັກຕາຍເຈົ້າເນາະ. ແຕ່ໂຕນີ້ນີ້ອຸນຫະພູມຄວາມສຸກ ອຸນຫະພູມຕ່າງໆມັນຈະໄດ້ເຈົ້າ ເພາະວ່າມັນມີລະບົບຕັດ ແລ້ວກະນ້ຳນີ້ແນ່ນອນວ່າຄັກສຸດເລີຍລະເຈົ້າ ເພາະວ່າເຮົາຈ່າຍນ້ຳອັດຕະໂນມັດ ເປັດໄກ່ມັນບໍ່ຫຼິ້ນນ້ຳເປື້ອນເຈົ້າເນາະ ມັນຈະກິນ ມັນຕອດເອົາ ນ້ຳຈະບໍ່ຊະຊາຍເໝືອນເຮົາອັນນັ້ນໃຫ້ທົ່ວໄປເຈົ້າ. ລອງໃຊ້ເບິ່ງເດີເຈົ້າ ອາລີຟາມກະຄຸກຄີໃນວົງການໂຕນີ້ຫຼາຍປີເຕີບແລ້ວເຈົ້າເນາະ. ຂອບໃຈຫຼາຍໆທີ່ຕິດຕາມຮັບຊົມເດີ.